2026 ນີ້ ໃຜປີຊົງຮີບມາແກ້ດ່ວນ. ປີຊົງປີນີ້ແມ່ນປີໜູ ຊົງ 100%, ປີມ້າຊົງ 75%, ປີກະຕ່າຍຊົງ 50% ແລະ ປີໄກ່ຊົງ 25%. ໃຜແມ່ນປີຊົງ ກົດໄລກົດເຊບຄລິບນີ້ໄວ້ໄດ້ເລີຍ. ມື້ນີ້ກອກກອກສາຍມູຈະພາມາແກ້ປີຊົງທີ່ວັດຈີນດົງປາແລບ ເຊິ່ງເປັນວັດທີ່ຫຼາຍໆຄົນມັກມາແກ້ປີຊົງນັ້ນເອງ. ເມື່ອມາຮອດວັດຈີນແລ້ວ ໃຫ້ທຸກຄົນມາລົງທະບຽນ ຊື້ເຄື່ອງແກ້ປີຊົງທີ່ຈຸດນີ້ໄດ້ເລີຍ. ເມື່ອເຮົາໄດ້ເຈ້ຍແດງມາແລ້ວ ເຮົາກໍມາຂຽນຊື່ ແລະ ນາມສະກຸນ. ປີກະສັດແມ່ນສາມາດໃສ່ປີທີ່ເຮົາເກີດໄດ້ເລີຍ ເຊັ່ນ ປີມ້າ, ປີໜູ ແລະ ປີອື່ນໆນັ້ນເອງ. ຫຼັງຈາກນັ້ນໃສ່ວັນເດືອນປີເກີດ. ສຳລັບເວລາເກີດ ໃຜທີ່ບໍ່ຮູ້ແມ່ນສາມາດຂຽນໃສ່ວ່າ ດີໄດ້ເລີຍ. ຫຼັງຈາກທີ່ເຮົາຂຽນແລ້ວແລ້ວ ເຮົາກໍຍ່າງຂຶ້ນມາທີ່ວັດຈີນ ແລ້ວຍ່າງໄປທີ່ຫ້ອງເບີ 3 ເພິ່ນຈະມີປ້າຍບອກທາງໄວ້ຕະຫຼອດເລີຍ. ມາຮອດຫ້ອງເບີ 3 ແລ້ວກໍມາກະກຽມທູບສາມດອກ ເພື່ອມາກາບໄຫວ້ ແລະ ສາມາດອະທິຖານຕາມເຈ້ຍສີແດງທີ່ເຮົາຂຽນໄດ້ເລີຍ. ຫຼັງຈາກອະທິຖານແລ້ວ ໃຫ້ເອົາເຈ້ຍສີແດງມາປັດແຕ່ເທິງລົງລຸ່ມໃຫ້ຄົບ 12 ຄັ້ງ ເພື່ອເປັນການປັດເປົ່າສິ່ງທີ່ບໍ່ດີໃຫ້ອອກໄປ. ເມື່ອສຳເລັດແລ້ວ ໃຫ້ເຮົາເອົາເຈ້ຍສີແດງໄວ້ທີ່ໂຕະເບີ 3 ໄດ້ເລີຍ.ໃຜທີ່ມາແກ້ປີຊົງແລ້ວ ຂໍໃຫ້ພອນທີ່ຂໍນັ້ນປະສົບຜົນສຳເລັດທຸກຄົນເດີ້.